ເປັນໄດ້ຮອດໃສແຫຼະ ເຮັດກະຕ໊ອບ? ໂອ້ ຂຶ້ນໂຄງຫຍັງຮຽບຮ້ອຍແລ້ວ. ໂອ້ ຊິໄດ້ມຸງແລ້ວເນາະ. ຄັກແລ້ວບາດນີ້ພີ່ນ້ອງເອີຍນີ້ ມຸງແລ້ວກໍແອ້ມເນາະ. ແອ້ມຜາ ນີ້ພີ່ນ້ອງເອີຍ. ຂຶ້ນລົງ ຂຶ້ນລົງ. ຄັນມີຜູ້ຍື່ນໃຫ້ນັ້ນໃຜແດ່. ຜູ້ດຽວເຮັດຂຶ້ນລົງ ຂຶ້ນລົງເນາະ. ແປ້ນນີ້ພໍເນາະ ແປ້ນເນາະ. ໂດຍ ພໍ ຖືວ່າໂອເຄແລ້ວ ເຂົາແປ້ນພໍເນາະ. ແອ້ມເລີຍບາດນີ້ເນາະ. ໂດຍ ກໍໃສ່ ລູກໆນີ້ໄປຫາລູກກ້າແມ່ນບໍ່ກັບເມຍ? ໂດຍ ໄປນຳແມ່ໝົດ. ດີໆ ໄປເໝົາເອົາກ້າ ນີ້ແຫຼະພີ່ນ້ອງເອີຍ. ຍາດເວລາເຮັດເນາະ. ໂດຍ ຈັກກໍໄດ້ຢາກໄປເຮັດກະຕ໊ອບແດ່ພີ່ນ້ອງເອີຍ ຈະໄດ້ຢາກເຮັດນາແດ່ເນາະ. ປານນີ້ ພືດນີ້ປານນັ້ນ. ກ້າກໍບໍ່ພໍເນາະ. ໂດຍ. ໂອ້ ປານຄູ່ປີເລີຍ. ໂດຍ. ພີ່ນ້ອງເອີຍ ຄົນດຸ ໄຮ່ນາເພິ່ນນ້ຳກໍຍັງຄ້າງຢູ່ໄດ໋ນີ້. ຄ້າງແບບອັນນັ້ນ ເຮົາກໍໃຫ້ມັນໄປນຳແຫຼະ ມັນບໍ່ທັນວັນນີ້. ຍັງຊິຂຸດລະບາຍອອກນອກ. ເຂົ້າໄຮ່ນາເອງ. ດີ ກໍແບ່ງກັນໄປ ເນາະ. ບາງທີລູກຢູ່ນຳຂ້ອຍຜູ້ດຽວ. ຜູ້ໜຶ່ງ. ໂດຍ ໂດຍ ໂດຍ. ປ້າ ບໍ່ແມ່ນບໍ່ພຸ້ນ ຫາບກ້າມາໃສ່ນະມາ. ແມ່ນລະ. ອໍ ພີ່ນ້ອງເອີຍ ພຸ້ນ ເນາະ ສີພະຈັນກໍດີແລ້ວ. ໃສ່ຢາແດງ ໃສ່ຢາແດງກໍດີແລ້ວ. ໂດຍ. ໂອ້ ໃສ່ມື້ດຽວດີເລີຍພີ່ນ້ອງເອີຍ. ເບິ່ງສີພະຈັນພຸ້ນ ຫາບກ້າ ໂອ້ ພຸ້ນ ໃສ່ກະບູດແລ້ວເນາະ. ມາແລ້ວພຸ້ນ ຕ້ອງແຫຼງ ຕ້ອງແຫຼງພີ່ນ້ອງ. ພຸ້ນ ປ້າໂທ້ ໂອ້ ໄດ້ຫຼາຍເຕີບບໍ່? ມອມແມມເບິດເລີຍເນາະ. ໂອ້ ສະບາຍດີນ້ອງລຸຍ. ສະບາຍດີອ້າຍ. ສະບາຍດີນ້ອງສີພະຈັນ. ເປັນໃດ ຕີນດີເບິດແຫຼະ? ໃສ່ເກີບບູດດີແຫຼະເນາະ. ນ້ຳບໍ່ໄດ້ເຂົ້າບໍ່? ບໍ່. ມັນກໍດີເດ້ເນາະ ທາຢາແດງເນາະ. ໂດຍ. ໄປເອົາກ້າເນາະ. ໂດຍ. ແລ້ວແລ້ວບໍ່? ແລ້ວແລ້ວ. ລົກແລ້ວແຫຼະ. ໂດຍ. ໄດ້ຈັກມັດ? ຮະ? 12 12 ມັດ. ໂດຍ. ໂອ້ ກະຄອນມາພີ່ນ້ອງເອີຍ ເພິ່ນຊິດຳໃຫ້ນະມື້ອື່ນ ເພາະເພິ່ນກຳລັງປານຄັນເນາະ. ໂອ້ ດີ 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 ດີ. ອ່ະ ນີ້ພີ່ນ້ອງເອີຍ ຖືວ່າດຸຂະໜາດພີ່ນ້ອງນະ. ເວົ້າແລ້ວກໍມາເລີຍເນາະພີ່ນ້ອງ ນ້ອງສຸຍກັບແມ່ກະແບກກ້າຄືເກົ່າພີ່ນ້ອງເອີຍ. ແບກຄົນລະຂ້າງເບິ່ງ ຊິຊູມໃຫ້ເບິ່ງພີ່ນ້ອງເອີຍ. ຫຼັງຈາກອັນນ້ອງສີພະຈັນກັບນ້ອງລຸຍມາ ໂອ້ໂທ້ ຫຸ່ນສູດໄດ້ອີກພີ່ນ້ອງເອີຍ ບາດນີ້ ເອົາລູກໃສ່ຄໍເລີຍ. ອໍ ມາແລ້ວພຸ້ນ. ໂອເຄເນາະພີ່ນ້ອງເນາະ ຕໍ່ຈາກຄລິບທີ່ແລ້ວເນາະພີ່ນ້ອງ ບ່າວຫຼ້າຍັງຢູ່ໃນເຮືອນໃນຊານເພິ່ນເນາະພີ່ນ້ອງເນາະ ກໍມາອັບເດດຕິດຕາມເບິ່ງຄອບຄົວພໍ່ລູກຫ້າເນາະ. ນີ້ ເພິ່ນກະຂຶ້ນໂຄງຫຼັງຄາເສັດແລ້ວພີ່ນ້ອງເອີຍ ມື້ອື່ນກໍມີແຕ່ຕຽມມຸງເນາະ ຂຶ້ນໂຄງຫຼັງຄາເສັດແລ້ວເນາະ. ແຕ່ວ່າລູກໆກັບອັນນ່າເມຍເພິ່ນໄປລົກກ້າພີ່ນ້ອງເອີຍ ຄ່ຳສ່ຳນີ້ກໍຍັງບໍ່ມາຢູ່ເນາະ ເຮັດວຽກເບິດມື້ເບິດເວັນເລີຍເດ້ນີ້ເນາະ. ສະບາຍດີພໍ່ນ້ອງສີພະຈັນ. ອັນນີ້ເຄິ່ງຕາໜ່າງເຮັດຫຍັງອັນນີ້ຮະ? ປູກໝາກພິກແຫຼະ. ໂດຍ. ຫັ້ນເດ ຕົ້ນໝາກພິກ ໝາກຫຸ່ງເນາະ ໝາກເຂືອ. ໂດຍ. ໂອ້ ກຳລັງເອົາມາປູກເນາະ. ໂດຍ. ໂອ້ ດີແລ້ວຊັ້ນເນາະ ປູກໝາກພິກໄວ້ເນາະ ແລ້ວກະໝາກເຂືອ ໝາກຫຍັງພໍໄດ້ກິນເນາະ. ໂດຍ. ຍາມນີ້ກະປູກໄດ້ຢູ່ໝາກພິກນະ. ໄດ້ຢູ່. ໝາກຫຸ່ງໝາກຫຍັງເນາະ. ໂດຍ. ບໍ່ເປັນຫຍັງດອກ ແຕ່ວ່າປູກຜັກຢ່າງອື່ນນີ້ ຝົນຕົກດິນນີ້ມັນຍາກໆໄດ໋. ແມ່ນ ເນາະ. ເປັນໄດ້ຮອດໃສແຫຼະ ເຮັດກະຕ໊ອບ? ໂອ້ ຂຶ້ນໂຄງຫຍັງຮຽບຮ້ອຍແລ້ວ. ໂອ້ ຊິໄດ້ມຸງແລ້ວເນາະ. ໂດຍ. ຄັກແລ້ວບາດນີ້ພີ່ນ້ອງເອີຍນີ້ ມຸງແລ້ວກໍແອ້ມເນາະ. ໂດຍ. ແອ້ມຜາ ນີ້ພີ່ນ້ອງເອີຍ. ຜູ້ດຽວເຮັດໄປ ຂຶ້ນລົງ ຂຶ້ນລົງ. ຄັນມີ ນມີຜູ້ຍື່ນໃຫ້ນັ້ນໃຜແດ່. ເອີ ຜູ້ດຽວເຮັດຂຶ້ນລົງຂຶ້ນລົງເນາະ. ແປ້ນນີ້ພໍເນາະ ແປ້ນເນາະ. ໂດຍ ເອີ ພໍ ຖືວ່າໂອເຄແລ້ວ ເຂົາແປ້ນພໍເນາະ. ແອ້ມເລີຍບາດນີ້ເນາະ. ໂດຍ ກໍໃສ່ ລູກໆ ໄດ້ໄປຫາລູກກ້າແມ່ນບໍ່ກັບເມຍ? ໂດຍ ໄປນຳແມ່ໝົດ. ເອີ ດີໆ ໄປເໝົາເອົາກ້າ. ໂດຍ ຖ້າບໍ່ໄປເອົານີ້ ເຂົາຊິໄຖຖິ້ມເນາະ. ໂດຍ ກໍເຂົາກໍພາວຄືກັນ ກໍເຄີຍມາໄຖໃຫ້ແຕ່ບ້ານນາທອງ. ເອີ ຢາກພາວຢາກເມືອ ເຂົາພາວຢາກເມືອ. ໂດຍ ເຂົາກໍເລີຍໃຫ້ໄປເອົາດຽວນີ້ເລີຍ. ໂດຍ ສະແດງວ່າຄືນນີ້ໄປເອົາເບິດຄືນແລ້ວບໍ່ຈັກ. ກໍບໍ່ຮູ້ແຫຼະ ບໍ່ໄດ້ຫຼາຍປານໃດດອກ. ເອີ ປະມານຊ່ຳໂຕນັ້ນ. ປະມານຊ່ຳໂຕນີ້ເນາະ. ໂອ້ ສະແດງວ່າຄ່ຳມືດແລ້ວກໍຍັງບໍ່ທັນມາເນາະ. ໂດຍ ເອົ້າ ພີ່ນ້ອງເອີຍ ກໍຖືວ່າເຈົ້າກໍເຮັດອັນນີ້ກໍຄົນດຽວຂຶ້ນລົງຂຶ້ນລົງເນາະ. ໂດຍ ມາຫັນຕອກອັນນັ້ນ ພີ່ນ້ອງເອີຍ ແລ້ວແຫຼະບາດນີ້ ມີແຕ່ມື້ອື່ນເລີ່ມມຸງເນາະ. ໂດຍ ມຸງແລ້ວກໍແອ້ມເສັດຮຽບຮ້ອຍ ບາດນີ້ບໍ່ຍາກດອກບາດນີ້ເນາະ. ໂດຍ ສູ້ໆເດີ. ໂດຍ ອ່ະ ເຂົ້າມາຕິດຕາມເບິ່ງ ພີ່ນ້ອງເອີຍ ບັນຍາກາດຍາມຄ່ຳໆ. ໂອ້ ໄຮ່ໃຫຍ່ໄຮ່ນີ້ກໍແລ້ວແຫຼະ. ໂດຍ ເຂົ້າເລີ່ມຕິດແລ້ວເນາະ ພີ່ນ້ອງເນາະ ເຂົ້າຂອງທາງນ້ອງສີພະຈັນນີ້ເນາະ. ຊິໄຖຕໍ່ໂຕນັ້ນ. ໂອ້ ຊິໄຖຕໍ່ໂຕນັ້ນເນາະ. ໂດຍ ໄຖໂຕນັ້ນ. ເອີ ນີ້ພີ່ນ້ອງເອີຍ ອັບເດດເຮືອນຊານເພິ່ນ ພີ່ນ້ອງເອີຍ. ໂອ້ ໂຕນີ້ນ້ຳບຶງເນາະ. ໂດຍ ເອີ ນີ້ພີ່ນ້ອງເອີຍ ນ້ຳມັນກໍອັນນັ້ນຢູ່ເນາະ. ໂດຍ ຖ້າຄັນມັນດີ ນ້ຳມັນກໍຢູ່ຢູ່ເນາະ. ໂດຍ ຈະເຮັດຄັນບັກໃຫຍ່ນະ ພີ່ນ້ອງເອີຍ. ເອີ ນ້ຳມັນຢູ່ ຂອງຄົນອື່ນຄັນນ້ອຍໆ ມັນໄປເບິດເນາະ ຜູ້ ມັນແຫ້ງໄປເບິດເນາະ. ອັນນີ້ຕັ້ງເຮັດຄັນໃຫຍ່ອີ່ຫຼີເນາະ ເສີມເຂົ້າໄວ້ຕະຫຼອດເນາະ. ໂດຍ ຄູເປເສີມ. ເອີ ຍັງຊິເສີມໃຫ້ປົກກະຕິ. ເອີ ຊິເສີມປົກກະຕິຄືເກົ່າເນາະ. ໂດຍ ກໍເສີມໄປເລື້ອຍເວລາ ເອີ ອັນນັ້ນເນາະ ພັກ ອັນນັ້ນດຳນາລະ. ອັນນີ້ກໍບັດແລ້ວເຮືອນ ແລ້ວເຮືອນຈັ່ງເນາະ. ເອີຍ ແລ້ວເຮືອນວ່າ ອັນແລ້ວດຳນາເນາະ. ໂດຍ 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 ແລ້ວດຳນາ ຂໍໂທດນຳພີ່ນ້ອງເອີຍ ເວົ້າຜິດ. ເອີ ມັນຊິດຳໄດ້ບໍ່ລະຊັ້ນນະ ໂຕນັ້ນໄຮ່ນະ ມີນ້ຳບໍ່? ໄປເບິ່ງ ມັນຊຸ່ມແລ້ວ. ເອີ ມັນຊຸ່ມເນາະ. ໂດຍ ນີ້ພີ່ນ້ອງກະ ອັນນີ້ກໍໄປຂໍເຂົາມາເບິດນີ້ເນາະ. ໂດຍ ເຂົາໃຫ້ ໂອ້ ເຫຼືອເຂົາດຳເນາະ. ກ້າຍາວອີ່ຫຼີນີ້. ໂດຍ ໂດຍ ກ້າເພິ່ນງາມອີ່ຫຼີນີ້. ທິດໜຶ່ງນີ້ ຖ້າເກີດວ່າທິດໜຶ່ງນີ້ມັນຕິດແລ້ວ ຕຶງນ້ຳໃສ່ໄດ້ເດ້ເນາະ. ໂດຍ ໂດຍ ນີ້ພີ່ນ້ອງເອີຍ ເພິ່ນກໍປ້ານຄັນ ປີກໄມ້ກໍເອົາອອກໄປພຸ້ນເດີ. ໂດຍ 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 ອອກໄປອັນ ເອົາອອກໄປພຸ້ນແຫຼະ ອັນນ່າ ເອົາໄປປ້ານດິນອັນນັ້ນໄວ້ເນາະ. ໂດຍ ເອີ ໂຕນີ້ຈັກໜ້ອຍກໍກູ້ໄວ້ໂຕນີ້. ນີ້ພີ່ນ້ອງເອີຍ ໂອ້ ຍັງມີນ້ຳຢູ່ ຍັງໄຖໄດ້ຢູ່ໂຕນີ້ເນາະ. ຍັງໄດ້ ຍັງ ມັນເປັນນ້ຳເລີຍ ເວລາອັນນັ້ນນະ. ເອີ ຖ້າມື້ຮືໄປແລ້ວມັນອັນນັ້ນໄດ໋ນີ້ ມັນຢາກວິດແລ້ວນະ ນ້ຳເນາະ. ໂອ້ ຝົນກະຢຸດໄປປະມານສາມມື້ເນາະ. ໂດຍ ຝົນບໍ່ໄດ້ຕົກແລ້ວພີ່ນ້ອງ ຕ້ອງລໍພາຍຸລູກໃໝ່ເຂົ້າມາອີກບາດນີ້ເນາະ. ໂດຍ ແຕ່ຕອນຄ່ຳທີ່ກໍໄດ້ດຳໂຕນີ້. ຊິໄຖບໍ່? ໄຖ ໂດຍ ຊິໄຖຕອນຄ່ຳນີ້ບໍ່? ໂດຍ ໂອ້ ຊິກາງຄືນເລີຍ? ບໍ່ ຊິໄຖດຽວນີ້ຈັກໜ້ອຍກໍແລ້ວ. ໂອ້ ແປັບດຽວເລີຍເນາະ. ໂດຍ ມື້ອື່ນກໍຊິ ບາງທີກໍໄດ້ຄາດໂຕນີ້. ເອີ ຄາດໂຕນີ້ ດຳໂຕນີ້ເນາະ. ໂດຍ ຂອງໂຕນັ້ນມັນມີນ້ຳໃກ້ໆ ເຈົ້າກໍສະແດງວ່າກູ້ອັນນີ້ເນາະ ກູ້ນີ້ແລ້ວກໍໄຖ ກູ້ໂຕນີ້ກ່ອນ. ເອີ ນີ້ແຫຼະພີ່ນ້ອງເອີຍ ຍາດເວລາເຮັດເນາະ. ໂດຍ ຈັກກໍໄດ້ຢາກໄປເຮັດກະຕ໊ອບແດ່ພີ່ນ້ອງເອີຍ ຈະໄດ້ຢາກເຮັດນາແດ່ເນາະ. ປ້ານນີ້ ພືດນີ້ປ້ານນັ້ນ. ເອີ ກ້າກໍບໍ່ພໍເນາະ. ໂດຍ ໂອ້ ປ້ານຄູ່ປີເລີຍ. ໂດຍ ພີ່ນ້ອງເອີຍ ຄົນດຸ ໄຮ່ນາເພິ່ນນ້ຳກໍຍັງຄ້າງຢູ່ໄດ໋ນີ້. ຄ້າງແບບອັນນັ້ນ ເຮົາກໍໃຫ້ມັນໄປນຳແຫຼະ ມັນບໍ່ທັນວັນນີ້. ເອີ ຍັງຊິຂຸດລະບາຍອອກນອກ. ເອີ ເຂົ້າໄຮ່ນາອີກ. ຂຸດອອກ ເນາະ. ເອີ ຊິໃຫ້ມັນໄປໃນທາງ ໃຫ້ມັນອອກນອກ. ສະແດງວ່າຊ່ວງມັນມີນ້ຳ ເຈົ້າກໍປ່ອຍຖິ້ມເນາະ. ໂດຍ ກໍເຮົາບໍ່ທັນເພິ່ນນະ ຄັນວ່າ ເອີ ບໍ່ປ່ອຍກໍແຮ່ງ ເຂົາແມ່ນວ່າ ແຮ່ງຂາດຫຼາຍ. ເອີ ເຂົາບໍ່ປ່ອຍມັນກໍທະລຸນີ້ເນາະ. ໂດຍ ຄືຂຸດໂດຍນັ້ນກໍ ເຮົາຕັ້ງແຕ່ເກັບນ້ຳໄວ້ແຕ່ພຸ້ນ ໃຫ້ມັນຊຶມມາເລື້ອຍໆ ເຮົາດຳນາໄດ້ໄວ. ບໍ່ ເຂົາກໍມີນ້ຳຢູ່ເທິງ ເຂົາປ່ອຍໃຫ້ ນັ້ນກໍຍັງດຳ ໄດ້. ມີຢູ່ບໍ່ທາງເທິງເນາະ? ໂດຍ. ເອີ ມັນແຫ້ງແຄ່ສາມສີ່ໄຮ່ນີ້ເອງເນາະ. ໂດຍ ກໍໄຮ່ນາເຂົາຫັ້ນກໍມີນ້ຳນີ້. ໂອ້ ໄຮ່ນາເຈົ້າແຄ່ກົກອັນນີ້ຊື່ໆ ນີ້ ບ່ອນເຂົາຕັດນີ້ເນາະ. ແມ່ນລະ. ໄຮ່ເທິງເຮົາບໍ່ແມ່ນເນາະ. ບໍ່ແມ່ນ. ເອີ ມັນກໍບໍ່ຫຼາຍສະແດງອະເນາະ. ໂດຍ ກໍບໍ່ເຫິງ ກໍນີ້ກໍນາບ່າວກໍຊິແລ້ວແຫຼະ. ເອີ ກ້າເຂົາກໍ ກ້າເຂົາກໍບັກຫຼາຍເນາະ. ກໍປະມານ ຄັນວ່າອັນນັ້ນກໍອາທິດໜຶ່ງ. ກໍເຮົາດຳໄປເລື້ອຍໆ ຄູ່ມື້ລະ ຊິກໍບໍ່ຮອດ. ເອີ ບໍ່ຮອດເນາະ. ໂດຍ. ພີ່ນ້ອງເອີຍ ຫຼັງຈາກອັນເຮັດກະຕ໊ອບແລ້ວກໍໂງ່ມາ ຊິໄຖນາຕໍ່ບໍ່ຈັກໜ່ອຍ? ໂດຍ. ມືດກໍຕ້ອງໄຖແມ່ນບໍ່? ກໍໄຖນະ. ໄຖໄວ້ ເວລາຕອນເຊົ້າກໍຂາດກໍດຳແຕ່ເຊົ້າ. ເອີ ໂດຍ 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 ໂດຍ. ຂະຫຍັນຂະໜາດ ລູກໆເພິ່ນກໍໄປຫາຫຼົກກ້າເບິດເລີຍພີ່ນ້ອງເອີຍ. ພ້າວ ອັນນ່າ ຢ້ານເຂົາຖິ້ມເນາະ. ໂດຍ. ຢ້ານເຂົາໄຖຖິ້ມເພິ່ນວ່າ ເອົາກ້າມາດຳ ເພາະວ່າກ້າບໍ່ພໍເນາະ. ໂດຍ. ກ້າເພິ່ນມີໄຮ່ດຽວນີ້ພີ່ນ້ອງເອີຍ ມັນກໍເລີຍບໍ່ພໍ. ຈັກຊິເຮັດຈັ່ງໃດເນາະ. ສູ້ໆ ພີ່ນ້ອງເອີຍ. ແຕ່ວ່າຈະໄຖຮຸດ ເອີ ກໍຊິໄຖຮຸດແດ່ ຕົວນີ້ຍັງນີ້ ຕົວນັ້ນ. ໂອ້ ບໍ່ໄດ້ໄຖ. ໂດຍ. ຫາກໍໄຖໄດ້ຫັ້ນນະ ໄຮ່ນັ້ນເນາະ. ໂດຍ. ອັນນີ້ຫັກຄໍດຳເລີຍເດ້ເນາະ. ບໍ່ລະ ໄຖ ໄຖຮຸດຄືກັນເນາະ. ໄຖຮຸດ. ໂອ້ ໄຖປະໄວ້ກ່ອນເນາະ. ໂດຍ. ສົງສານມີກ້າວ່າຊັ້ນບໍ່ ຫຼືໃດ? ໄຖຮຸດໄວ້ປະມານຈັກສີ່ຫ້າມື້ກໍໄດ້ເນາະ. ໂດຍ. ແລ້ວກໍດຳຕໍ່ເລີຍ. ຝົນກໍຖິ້ງຊ່ວງລະຊ່ວງນີ້ເນາະ. ໂດຍ. ຫາກເບິ່ງສະພາບອາກາດນີ້ເປັນຕາຊິມາໃໝ່ຢູ່ດອກເນາະ. ຝົນ ເບິ່ງອີກສອງສາມມື້ນີ້ເບິ່ງຊົງຄືຊິມາໃໝ່ຢູ່. ລະດູນີ້ມັນເປັນລະດູຝົນແລ້ວພີ່ນ້ອງເອີຍ ຝົນເລັ່ງ. ພີ່ນ້ອງເອີຍ. ເພິ່ນນີ້ເຮັດວຽກຕະຫຼອດເນາະພີ່ນ້ອງ ໂດຍທີ່ບໍ່ມີໃຜບອກພີ່ນ້ອງເອີຍ. ບໍ່ເຮັດກໍບໍ່ໄດ້ກິນເນາະ. ໂດຍ. ບໍ່ມີໃຜບອກດອກ. ເຮັດໄປເລື້ອຍ. ເປັນຫົວໜ້າຄອບຄົວທີ່ດີເດ້ນີ້ພີ່ນ້ອງເອີຍ. ຖືວ່າໂອເຄໄດ໋ນີ້ເນາະ. ສະແດງວ່າແຕ່ເກົ່າກໍເຮັດແບບຊີ້ຕະຫຼອດເນາະ. ໂດຍ. ເບິ່ງດູຄັນນາເພິ່ນ ຄັນພໍ່ເຖົ້າກໍແບບນີ້. ເອີ ແບບນີ້ຈົນພຽງກັບອັນນີ້. ເອີ ແຕ່ເຮົາມາຢູ່ນີ້ກໍຄັນໃຫຍ່ນີ້ມີແຕ່ຂ້ອຍໝົດເລີຍ. ເອີ ນາໜ້າບ່າວເຈົ້ານີ້ໃດ໋. ໂດຍ. ເອີ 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 ຄັນແບບໃຫຍ່ ເຂົາເຮັດໃຫຍ່ແບບນີ້. ແຕ່ມັນຕ່ຳໆເນາະ. ກໍພຽງກັບຕົວນີ້. ບັດນີ້ເຈົ້າປ້ານຂຶ້ນບໍ່ກໍສູງເລີຍ ພຽງ ສູງ ພຽງແອວເລີຍ. ໂດຍ ກໍເອົາໃຫຍ່ເທົ່າເດີມຄືເກົ່າຫັ້ນແຫຼະ. ສູງ ສູງເນາະ. ໂດຍ. ມັນຊິໄດ້ກິນຢູ່ດອກ ເຂົ້າເຂົາມີຝຸ່ນເນາະ. ໂດຍ. ມັນເກັບກັບນ້ຳໄດ້ດີພີ່ນ້ອງເອີຍ. ມັນບໍ່ພຽງແລ້ວ ຄືມັນເປັນແບບອັນນັ້ນນະ ນີ້ຄ່ອຍປັບນີ້ພຽງແລ້ວ. ແຕ່ກີ້ໄຮ່ຕົວນີ້ນີ້ເປັນໄຮ່ດຽວ. ເອີ ປັບໃຫ້ເປັນສີ່ໄຮ່. ເອີ ບໍ່ ນາບໍ່ພຽງກໍເຮັດໃຫຍ່ ກໍເຮັດ ພຸ້ນ ຕົວນັ້ນກໍພຽງແລ້ວ. ເອີ ມີນ້ຳກໍມີນ້ຳກໍພຽງແລ້ວ. ເອີ ປັບເສົານີ້ນີ້. ເອີ ຖ້າມີນ້ຳເຮົາກໍກວາດລົງໄປພຸ້ນເນາະ. ລົງກໍພຽງແລ້ວ. ເອີ ໃສ່ ເສຍດາຍເນາະ. ມັນນ້ຳບໍ່ພໍແລ້ວ ມັນປັບບໍ່ໄດ້. ເອີ ຄັນນີ້ຕ້ອງປ້ານໄວ້ຊິຄູ່ປີເລີຍ. ໂດຍ. ເອີ ພີ່ນ້ອງເອີຍ ນີ້ແຫຼະຄົນຂະຫຍັນພີ່ນ້ອງເນາະ. ແລ້ວປີນີ້ກໍໄດ້ປົກກະຕິແຫຼະ ຄັນວັນນີ້. ຊິເອົາອັນນັ້ນຫຍ້າມາປົກໆໄວ້. ອັນນີ້ໃສ່ຮ່ອງລະບາຍເດີນີ້. ໂດຍ ໂດຍ. ເຮົາຕ້ອງຫາແນວລະບາຍມັນ. ໂດຍ ໂດຍ. ໃຫ້ມັນອອກຂ້າງບໍ່ ຫຼືວ່າລະບາຍໄປບ່ອນໃດບ່ອນໜຶ່ງ ມັນຈະບໍ່ຂາດຄັນເນາະ. ແມ່ນ. ໃສ່ທໍ່ເອົາເນາະ. ໂດຍ. ຄັນໄຮ່ຄັນນາພີ່ນ້ອງເອີຍ ຕ່າງໝູ່ຂອງຄົນອື່ນພຸ້ນ ນ້ອຍໆເອງເນາະ. ໂດຍ. ແນມມາຫາຂອງເຈົ້ານີ້ ຈະ ຫ້ວຍ ຈະພຽງແອວພີ້. ນ້ຳບໍ່ມີນ້ຳ. ບໍ່ ຄັນແມ່ນເຈົ້າຂັງໄວ້ ນ້ຳຍັງຢູ່ເບິດເນາະ. ແມ່ນແຫຼະ. ເຮົາປ່ອຍລ່ວງເລີຍເດ້ພີ່ນ້ອງ. ກັບອີກຢ່າງກ້າເພິ່ນກໍບໍ່ຫຼາຍເນາະ. ໂດຍ. ກ້າບໍ່ມີເນາະ ມັນບໍ່ພຽງພໍພີ່ນ້ອງເອີຍ. ພີ່ນ້ອງເອີຍ. ໂອ້ ອັນ ຊຸມມັນລູກເມຍນະ ເຂົາໃຫ້ໄປເອົາດຽວນີ້ເລີຍເນາະ. ໂດຍ ໂດຍ. ເພາະເຂົາກໍມື້ອື່ນເຂົາຢາກດຳວ່າຊັ້ນຊະ. ໂດຍ. ຢາກດຳຕາກ້າ ພີ່ນ້ອງເອີຍ. ບ້ານຄັນນາ ພີ່ນ້ອງ ຖືວ່າບໍ່ປ່ອຍໃຫ້ໃຄຄັນນີ້ມັນຈ່ອຍເລີຍ. ໂດຍ ເສີມໄປເລື້ອຍໆ ເສີມໄປເລື້ອຍໆເນາະ. ໂດຍ. ມັນເປັນດິນຊາຍເນາະ. ໂດຍ. ມັນຕ້ອງປ້ານຄູ່ປີ ພີ່ນ້ອງເອີຍ. ຖ້າວ່າເປັນອັນດິນຕົມນີ້ ເວລາອັນນັ້ນຝົນຕົກຕອນເດືອນ 9 ເດືອນ 10 ນີ້ ເຮົາປົກກະຕິນ້ຳ ເຂົ້າບໍ່ມີ ເຮົາມີ ບັດນີ້ ນ້ຳຫັ້ນໃດ. ໂດຍ. ເອີ ວ່າຊັ້ນເນາະ. ໂດຍ. ຂອງເຂົາຫັ້ນມັນຫາຍໄປ ບໍ່ມີຄັນເນາະ. ໂດຍ ບໍ່ມີຄັນ ລົ້ນໄຮ່ລົ້ນຄັນ ຂາດ ບັດນີ້ກະບໍ່ມີດິນຊິເອົາ ບັດນີ້. ຂ້ອຍຫັ້ນເຄີຍເອົາແຖວຄັນນີ້ ສົມມຸດ ກໍດາວຊ່ຳນີ້ນີ້ກະເອົາ ບໍ່ອຶດບໍ່ເອົາ ສົມມຸດ ຄັນໃຫຍ່. ໂດຍ ໂດຍ ໂດຍ. ຂ້ອຍອາໄສແບບນັ້ນ ກໍສະບາຍ. ບາງທີເຂົາກໍປ່ອຍໄປເລີຍ ແບບບໍ່ມີດິນ ຄົນບໍ່ໄຫວ. ຄົນໄປບ່ອນອື່ນເລີຍ. ມັນແມ່ນແຫຼະ ມັນບໍ່ມີບ່ອນເອົາດິນເນາະ. ໂດຍ. ຄືແບບຊີ້ນີ້ ຄືລາວຫັ້ນຄັນ ມີແຕ່ຄັນໜ້ອຍ ບັດນີ້ ແລ້ວໃສ່ປຸ໋ຍນີ້ ໃສ່ປຸ໋ຍກໍ ໂອ້ ມາຫາເຈົ້າໄປແລ້ວ. ແບບນັ້ນ. ພີ່ນ້ອງເອີຍ ບັດນີ້ກໍມັນລົງກໍຊຶມລົງມາຫານາຂ້ອຍນີ້. ປຸ໋ຍເຂົາໃສ່ມັນ ໄຄຢູ່ ໄປໃສ່ພໍໄດ້ຢູ່ເນາະ. ໂດຍ. ມື້ອື່ນນີ້ຄືໄດ້ດຳໂຕນີ້ເນາະ. ໂດຍ. ກາງຄືນກໍໄຖບໍ່ນາ? ຂ້ອຍບໍ່ສູ້ໄຖດອກຂ້ອຍ. ເຮືອນໂຕນັ້ນເຂົາໄຖ. ຂ້ອຍເຮັດຫຼາຍວຽກແລ້ວຂ້ອຍພັກ ຂ້ອຍປານຄັນ. ໄຖ. ແມ່ນ ໆ ບໍ່ຈຳເປັນປານໃດດອກ ໄຖກາງຄືນ. ຫາກຕອນເຊົ້າເຈົ້າກໍໄຖແຕ່ເດິກກໍໄດ້. ແມ່ນແຫຼະ. ນີ້ມັນ ມັນຫຼາຍຄົນດຳ. ເສຍດາຍກ້າເຈົ້ານີ້ມັນອັນນະ. ແມ່ນລະ. ມັນເກີດບໍ່ເບິດນີ້ເນາະ ພີ່ນ້ອງເນາະ ເກີດໃໝ່ຍັງເຕັມຂຽວຢູ່. ມັນເປັນນຳຫຼັງ. ຍັງອ່ອນໆ ເປັນ ຫັ້ນ ພໍຊ່ຳມັນເປັນສະເໝີແບບ ມັນອອກທີດຽວ. ໂດຍ ໂດຍ. ຄັນນີ້ຈ່ອຍເນາະ. ໂດຍ. ເພີ່ມເຂົ້າໄວ້ ໃຫຍ່ໄວອີ່ຫຼີພຸ້ນພີ່ນ້ອງ ໂປະໃສ່ ໂປະໃສ່. ເອົາໄດ້ເອົາຊ່ຳນີ້. ເອົາປານນີ້ກໍກວ່າປານຄັນໃໝ່. ເອົາເສີມນີ້ມັນຫຼາຍອີ່ຫຼີດິນ ບໍ່ ສູງ ສ່ຳໃດຍັງບໍ່ສູງ. ພີ່ນ້ອງເອີຍ ອັນນີ້ຄືຕ້ອງເຮັດຄູ່ປີເພິ່ນວ່າເນາະ ຄັນນີ້ ໂດຍ ຄັນນາເພິ່ນນີ້ຕ້ອງໃຫຍ່ພີ່ນ້ອງເອີຍ ຄືວ່າແຫຼະ ຄົນເຂົາດຸເນາະ ຖ້າດຸແຫຼະ ພໍໄດ້ກິນຢູ່ເຂົ້ານີ້ ອັນນີ້ມັນກໍໄດ້ຢູ່ປະມານ 10 ປາຍເນາະ ຫຼື 20 ສອບ. ກໍເບິ່ງປີນີ້ອີກ ຖ້າໄດ້ 30 ກໍບໍ່ຮູ້ແລ້ວ ມີປຸ໋ຍເນາະ. ໂດຍ. ໂອ້ ຖ້າໄດ້ 30 ນີ້ດີໃຈນຳແລ້ວນີ້ ດີໃຈແລ້ວ. ໄປຊ່ອຍຄົນອື່ນນຳແດ່ ໂອ້ ໄດ້ກິນຫຼາຍເດ້ນີ້ເນາະ ໄດ້ຢູ່ ຖ້າຈະມີປຸ໋ຍຮອງພື້ນໃສ່. ແມ່ນແຫຼະ. ຈະໄດ້ໃສ່ແລ້ວເດ້ ຕົວນັ້ນຮອງພື້ນແຫຼະເນາະ. ໂດຍ. ຖ້າມັນຕິດກໍຄືຂ້ອຍເວົ້າແຫຼະ. ແມ່ນແຫຼະ ເຫັນມັນຕິດແລ້ວ ເລີ່ມຕິດ. ພໍໄປໄດ້ 30 ກໍໂອເຄແລ້ວເນາະ. ໂດຍ. ເກືອບພໍກິນພຸ້ນແຫຼະ ຫາກຄືວ່າໄດ້ລູກຫຼາຍພີ່ນ້ອງເອີຍ. ບໍ່ ຊ່ຳນີ້ກໍບາງທີກໍຍັງໄດ້ກິນ. ດຳນາ ຍັງຮອດຢູ່ເນາະ. ໂດຍ. ເພື່ອຍັງຮອດຢູ່ເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ຖ້າເກີດວ່າເຂົ້າເບິດກໍອາໄສເຕົາບາດນີ້ເນາະ. ໂດຍ. ຄືທີ່ຜ່ານມາພີ່ນ້ອງ ກໍບໍ່ໄດ້ຫຼາຍປານໃດ. ດຳນາເຂົາ. ດຳນາຊ່ອຍເຂົານີ້ແຫຼະ ບິແບ່ງກັນໄປເນາະ. ໂດຍ. ຊ່ວງນີ້ຊ່ວງເຮັດໄຮ່ເຮັດນາ ພີ່ນ້ອງ ໃຜກໍໄປເບິດສູ່ຄູ່ສູ່ຄົນເນາະ. ບາງທີກໍລູກເມຍໄປດຳ ຂ້ອຍດຳຜູ້ດຽວຢູ່ນີ້. ເວລາເຂົາກໍແລ້ວ ໃຊ້ໜີ້ເຂົາກໍໄປຫາດຳ ກໍບາງທີກໍເຮົາກໍໄດ້ຫຼາຍເຕີບແຫຼະ. ເຮົາດຳ ເນາະ ກ່ອນ ເຮົາບໍ່ໄດ້ຢູ່ຄືກັນ. ດີ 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 ກໍແບ່ງກັນໄປ ເນາະ. ບາງທີລູກຢູ່ນຳຂ້ອຍຜູ້ດຽວ ຜູ້ໜຶ່ງ. ໂດຍ ໂດຍ ໂດຍ. ປ້າ ບໍ່ແມ່ນບໍ່ພຸ້ນ ຫາບກ້າມາໃສ່ນະມາ. ແມ່ນລະ. ອໍ ພີ່ນ້ອງເອີຍ ພຸ້ນ ເນາະ ສີພະຈັນກໍດີແລ້ວ ໃສ່ຢາແດງ ໃສ່ຢາແດງກໍດີແລ້ວ. ໂດຍ. ໂອ້ ໃສ່ມື້ດຽວດີເລີຍພີ່ນ້ອງເອີຍ. ເບິ່ງສີພະຈັນພຸ້ນ ຫາບກ້າ ໂອ້ ພຸ້ນ ໃສ່ກະບູດແລ້ວເນາະ. ມາແລ້ວພຸ້ນ ຕ້ອງແຫຼງ ຕ້ອງແຫຼງພີ່ນ້ອງ. ໂອ້ ລຳບາກແຕ່ນ້ອຍອີ່ຫຼີ ຊຸເພິ່ນນີ້ກໍໄດ້ເນາະ. ໂດຍ. ແຕ່ກໍດຸພີ່ນ້ອງເອີຍ ຊ່ອຍພໍ່ຊ່ອຍແມ່. ດີເນາະ. ໂດຍ. ໄດ້ລູກ ບອກໄດ້ໃສ່ຟັງພີ່ນ້ອງເອີຍ. ບອກບໍ່ໄດ້ ບອກຫຼາຍເທື່ອ ບອກເທື່ອດຽວກໍ ເຂົາເຂົ້າໃຈ ເຂົ້າໃຈກໍເຂົາສອນກັນເອງ. ເຂົາສອນກັນເອງອີກ. ໂດຍ. ເຂົານຳພານ້ອງເຮັດ. ນຳພານ້ອງເຮັດ. ໂດຍ. ນີ້ແຫຼະພີ່ນ້ອງ ຄົນສະຫຼາດເຂົາວ່າ ເຂົາບອກເທື່ອດຽວກັບຮູ້ຄວາມເລີຍເນາະ. ໂດຍ. ແລ້ວກໍນຳພານ້ອງເຮັດເນາະ. ໂດຍ ໂດຍ ໃຫ້ນຳພານ້ອງເຮັດເນາະ. ຜູ້ເອື້ອຍເນາະ. ດີ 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 ໄດ້ລູກຄ້ຳລູກຄູນນັ້ນພີ່ນ້ອງເອີຍເນາະ. ແຕ່ວ່ານີ້ແຫຼະພີ່ນ້ອງເອີຍ ແບບວ່າທຸກຍາກເນາະ. ໂດຍ. ຈັກຊິວ່າຈັ່ງໃດ ກໍຍັງດີແຕ່ວ່າໄດ້ລູກເປັນໃຈ. ຢູ່ແບບຄົນອື່ນເຂົາກໍສະດວກ ກໍເຂົາມີແດ່ ກໍບໍ່ຄືເຂົາແຫຼະ ສົມມຸດເຮົາມີຫຍັງ ເນາະ ຄັນມີຕໍ່ໄປກໍໜ້າຈະສະດວກຄືເຂົາຄືກັນ. ຄ່ອຍເປັນຄ່ອຍໄປເນາະ. ໂດຍ. ເຈົ້າກໍໄດ້ຈັກໄດ້ຫຍັງແລ້ວກໍ ອັນນ່າ ເພິ່ນຜູ້ໃຫຍ່ເພິ່ນກໍຊ່ວຍມາໄດ້ເຄິ່ງໜຶ່ງແລ້ວ ຄ່ອຍເປັນຄ່ອຍໄປກໍຊິໄດ້ດອກເຮືອນເນາະ. ໂດຍ ໂດຍ. ສູ້ໆເດີ. ໂດຍ ໂດຍ. ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ນີ້ແຫຼະ ພໍ່ລູກຫ້າກໍດຸ ອັນນີ້ລໍ ດຽວບ່າວຫຼ້າຊິໄປເບິ່ງນ້ອງໆເພິ່ນກ່ອນເດີ. ໂດຍ ໂດຍ ໂດຍ. ເພິ່ນກຳລັງຫາບອັນນ່າ ກ້າມາພີ່ນ້ອງເອີຍ. ກໍພໍດີຕອນຄ່ຳພໍດີເລີຍພີ່ນ້ອງ. ພຸ້ນ ຫາບມາແລ້ວ ຕ້ອງແຫຼງ ຕ້ອງແຫຼງ. ຄ້ອນແມ່ນພີ່ນ້ອງເອີຍ ຖ້າຫາບມັນຕ້ອງຄົນດຽວ. ອັນນີ້ຄ້ອນ ແບບວ່າ ພຸ້ນ ປາໂທ້ ໂອ້ ໄດ້ຫຼາຍເຕີບບໍ່? ມອມແມມເບິດເລີຍເນາະ. ໂອ້ ສະບາຍດີນ້ອງລຸຍ. ສະບາຍດີອ້າຍ. ສະບາຍດີນ້ອງສີພະຈັນ. ເປັນໃດ ຕີນດີເບິດເລີຍ? ໃສ່ເກີບບູດດີແຫຼະເນາະ. ນ້ຳບໍ່ໄດ້ເຂົ້າບໍ່? ບໍ່. ມັນກໍດີເດ້ເນາະ ທາຢາແດງເນາະ. ໂດຍ. ໄປເອົາກ້າເນາະ. ໂດຍ. ແລ້ວແລ້ວບໍ່? ແລ້ວແລ້ວ. ລົກແລ້ວແຫຼະ. ໂດຍ. ໄດ້ຈັກມັດ? ຮະ? 12. 12 ມັດ. ໂດຍ. ໂອ້ ກະຄ້ອນມາພີ່ນ້ອງເອີຍ ເພິ່ນຊິດຳໃຫ້ນະມື້ອື່ນ ເພາະເພິ່ນກຳລັງປັ້ນຄັນເນາະ. ໂອ້ ດີ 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 ດີ. ອ່ະ ນີ້ພີ່ນ້ອງເອີຍ ຖືວ່າດຸຂະໜາດພີ່ນ້ອງ. ແບກກ້າມາ ສຸດຍອດເລີຍຄອບຄົວນີ້ພີ່ນ້ອງເອີຍ ແບ່ງວຽກແບ່ງງານກັນເນາະ. ຄ່ຳແລ້ວພີ່ນ້ອງເອີຍ ສຽງແມງໄມ້ກໍຮ້ອງ ແມງອັນນີ້ຫຍັງ ແມງຈັກຈັ່ນ ແມງອັນນີ້ໃຫຍ່ໆ ພີ່ນ້ອງ ແມງຕະໂອດໃຫຍ່. ໄດ້ 10 ກວ່າມັດແລ້ວ ໄດ້ໄຮ່ນະເນາະ. ໂດຍ. ໂອເຄແລ້ວຊະ ໄຮ່ນີ້ ຖ້ານີ້ເຂົາວ່າບໍ່ຫວ່ານ ຈັ່ງວ່າຄາດແລ້ວລົງມາໃສ່ນີ້ເນາະ. ໂດຍ. ພີ່ນ້ອງເອີຍ ຄາດກວດລົງມານີ້ເນາະພີ່ນ້ອງ ມັນຕ່ຳ ເພາະວ່າດຸດດິນຂຶ້ນມາໃສ່ໂຕນີ້ພີ່ນ້ອງເອີຍ. ດຶງມາໂຮມກັນໄວ້ ກ້າຍາວອີ່ຫຼີເນາະ. ໂດຍ. ກ້າເພິ່ນງາມອີ່ຫຼີພີ່ນ້ອງເອີຍ. ກ້າສຸດຍອດເລີຍ. ເມື່ອຍບໍ່? ຂີ້ຕົມເຕັມໜ້າເຕັມຕາ. ຄືເພິ່ນກະພາກັນແບກມາບໍ່ນະ? ນ້ອງສຸຍໃດ ນ້ອງສຸຍກັບແມ່ເນາະ. ໂດຍ ອັນນ່າ ຄອນມາຄົນລະ ອັນນ່າ ຂ້າງເນາະ. ນະ ເວົ້າແລ້ວກໍມາເລີຍເນາະພີ່ນ້ອງ ນ້ອງສຸຍກັບແມ່ກະແບກກ້າຄືເກົ່າພີ່ນ້ອງເອີຍ. ແບກຄົນລະຂ້າງເບິ່ງ ຊິຊູມໃຫ້ເບິ່ງພີ່ນ້ອງເອີຍ. ຫຼັງຈາກອັນນ້ອງສີປະຈັນກັບນ້ອງລຸຍມາ ໂອ້ໂທ້ ຫຸ່ນສູດໄດ້ອີກພີ່ນ້ອງເອີຍ ບາດນີ້ ເອົາລູກໃສ່ຄໍເລີຍ. ອໍ ມາແລ້ວ ສຸດໆໄປເລີຍພີ່ນ້ອງ. ພີ່ນ້ອງມາແລ້ວບາດນີ້ ປາໂທ້ ຄັກອີ່ຫຼີເນາະ. ສະບາຍດີ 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 ສະບາຍດີນ້ອງສຸຍ. ຄ່ຳເລີຍ ຄ່ຳເຂົາວ່າມື້ອື່ນເພິ່ນຈະເອົາຕາ ກໍເລີຍໄປຫຼົກເອົາ. ໂອ້ ມື້ອື່ນຊິເອົາຕາ ຊິເລີຍໄປຫຼົກເອົາ. ໂດຍ ເປື້ອນເບິດເລີຍເນາະ ມອມແມມເລີຍພີ່ນ້ອງເອີຍ. ນີ້ ຄັກກວ່າ. ໂອ້ ມາກໍຮູ້ຈັກໜ້າທີ່ຊ່ອຍແມ່ໄດ໋ພີ່ນ້ອງ ເຫັນແມ່ເມື່ອຍ ເພິ່ນກະອັນນັ້ນເລີຍໄດ໋ນີ້. ພີ່ນ້ອງເອີຍເນາະ ຮູ້ຈັກໜ້າທີ່ແຕ່ລະຄົນ. ຄືວ່າໄດ້ເທົ່ານີ້ບໍ່? ໂດຍອ້າຍ. ໂອ້ ແລ້ວຢູ່ດອກໄຮ່ໜຶ່ງເນາະ. ໂດຍ. ໄຮ່ໜຶ່ງໄຮ່ປາຍ ຊິໄປເອົານຳໃຜຕໍ່ອີກບັດນີ້? ຄັນຖ້າມື້ນີ້ບໍ່? ກໍຍັງຊິຖ້າເບິ່ງເອື້ອຍຂ້ອຍອັນນີ້ອີກ ເພິ່ນກໍດຳນາໂຄກມື້ນີ້. ຖ້າເພິ່ນກໍບໍ່ພໍ ຫຼືວ່າອັນນັ້ນກໍຊິຖ້າເອົາເອື້ອຍຜູ້ໃຫຍ່ອີກແຫຼະ. ໂດຍ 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 ໂດຍ. ເອົ້າ ນ້ອງຂ້ອຍນີ້ຄັນຖ້ານັ້ນກໍເຫຼືອລະ ເຂົາວ່າຊິດຳນາທີ່ຂ້ອຍເອົາການ. ໂດຍ ໂດຍ ໂດຍ. ໂອເຄເດີ. ໂດຍ. ສູ້ໆຕໍ່ໄປບັດນີ້ເນາະ. ໂດຍ ພີ່ນ້ອງເອີຍ ສູ້ໆຕໍ່ໄປ. ດີໃຈນຳພີ່ນ້ອງເອີຍ. ໂດຍ. ເນາະ ຂະຫຍັນກັນເບິດທຸກຄົນເລີຍພີ່ນ້ອງເອີຍ ສຸດໆໄປເລີຍເນາະ. ໂອເຄ ບັດນີ້ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ. ຂໍຕົວລ່ຳລາກ່ອນເນາະ ຄ່ຳແລ້ວພີ່ນ້ອງເອີຍ. ມື້ອື່ນດຽວຊິມາຕິດຕາມເບິ່ງສູ່ເພິ່ນໃໝ່ເນາະ. ໂດຍ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງເອີຍ.